ນຸ່ນບໍ່ແນ່ໃຈວ່າແບບຢູ່ນີ້ເຂົາເຈົ້າຊິຮັບເງິນຫຼຽນແບບນີ້ບໍ່ ເພາະວ່າປົກກະຕິເນາະ ເຂົາເຈົ້າຈະຮັບແຕ່ແບັງ 100 ບາດ 1000 ບາດ. ລາວຮັບເງິນຫຼຽນບໍ່? ເງິນຫຼຽນບາດແບບນີ້ນະ. ຮັບເງິນຫຼຽນບາດບໍ່? ເອື້ອຍຂາຍປາຢູ່ພີ້ ຂາຍໂລເທົ່າໃດ? ໂລ 80 ບາດ. ລາວຮັບເປັນເງິນບາດບໍ່? ເງິນຫຼຽນ ເງິນຫຼຽນບາດ. ອັນໜຶ່ງ 10 ບາດທຸກຄົນ. ສະບາຍດີ ສະບາຍດີທຸກຄົນເນາະ, ມື້ນີ້ກໍມາພົບກັບນຸ່ນຄືເກົ່າເນາະ. ຫຼັງຈາກທີ່ຫ່າງຫາຍບໍ່ໄດ້ເຮັດຄລິບເນາະທຸກຄົນ ເພາະວ່າຝົນຕົກເນາະ ອາກາດບໍ່ເປັນໃຈ. ມື້ນີ້ນຸ່ນກໍມີໂອກາດໄດ້ພາທຸກຄົນມາທີ່ຕະຫຼາດລາວເນາະ ນອກເຂດພິເສດສາມຫຼ່ຽມຄຳ. ມື້ນີ້ນຸ່ນຊິພາທຸກຄົນໄປຈ່າຍ ເຂົາວ່າແນວໃດ ເງິນຫຼຽນນີ້ ເງິນຫຼຽນບາດເນາະ ເງິນຫຼຽນບາດແບບນີ້ເລີຍ. ນຸ່ນບໍ່ແນ່ໃຈວ່າແບບຢູ່ນີ້ເຂົາເຈົ້າຊິຮັບເງິນຫຼຽນແບບນີ້ບໍ່ ເພາະວ່າປົກກະຕິເນາະ ເຂົາເຈົ້າຈະຮັບແຕ່ແບັງ 100 ບາດ 1000 ບາດ ເປັນເງິນເຈ້ຍຫັ້ນນະ, ແຕ່ວ່າອັນນີ້ເປັນເງິນຫຼຽນເນາະ. ເຮົາລອງເຂົ້າໄປຊື້ເຄື່ອງ ຫຼືວ່າໄປຖາມເພິ່ນບໍ່ ແບບວ່າເພິ່ນຊິເອົາບໍ່ຫັ້ນນະເນາະທຸກຄົນ. ເຮົາລອງເຂົ້າໄປເບິ່ງກັນເນາະ ວ່າເຂົາເຈົ້າຈະຮັບເປັນເງິນບາດແບບນີ້ບໍ່ ຫຼືວ່າຮັບເປັນເງິນແບບໃດເນາະ. ເຮົາລອງຖາມເຂົາເຈົ້າເນາະ. ໄປເບິ່ງບັນຍາກາດໃນຕະຫຼາດກັນເລີຍທຸກຄົນ. ເຮົາກໍຈະມາຖາມສິນຄ້າຢູ່ໃນນີ້ເນາະ ວ່າເພິ່ນຂາຍແນວໃດເນາະ. ໝາກແຕງຂາຍແນວໃດ? ໂລ 30 ບາດ. ໝາກແຕງ ໝາກນາວດູ ໂລ 40 ບາດ. ລາວຮັບເງິນຫຼຽນບໍ່? ເງິນຫຼຽນບາດແບບນີ້ນະ ຮັບບໍ່? ອໍ ເງິນຫຼຽນເພິ່ນກໍຮັບເນາະທຸກຄົນ. ລອງເຂົ້າໄປເບິ່ງ ນີ້ ເຂົາກໍຈະຂາຍເປັນເຄື່ອງທົ່ວໄປເນາະທຸກຄົນ. ຄືຄົນທີ່ມາຕະຫຼາດນີ້ສ່ວນຫຼາຍກໍຈະເປັນຄົນພະມ້າເນາະທຸກຄົນ. ຈະເຂົ້າມາລອງເບິ່ງ. ຄືວ່າຢູ່ໃນ ເອີຍ ໝາກເງາະຂາຍໂລເທົ່າໃດ? 60 ບາດ. ຮັບເງິນຫຼຽນບາດບໍ່? ຫຼຽນບາດ. ເປັນຫຼຽນຮັບ. ນີ້ນຸ່ນຈະມາຊື້ໝາກເງາະເນາະທຸກຄົນ ຄືຈະເອົາໜ້ອຍດຽວ ເພາະວ່າກິນຄົນດຽວເນາະ. ຕະຫຼາດນີ້ສ່ວນຫຼາຍຄົນທີ່ມາເລາະກໍຈະເປັນຄົນພະມ້າເນາະ. ມັນຈະຮອດ ໄອ້ນ້ອງສັງ ຮອດ 5 ຂີດ. ເອົາ 5 ຂີດເລີຍ 30 ບາດ. ນີ້ທຸກຄົນ ສະແດງວ່າເຂົາເຈົ້າຮັບເງິນເປັນຫຼຽນບາດ ເຂົາເຈົ້າຮັບເດີທຸກຄົນ. ຄືຜູ້ໃດທີ່ຈະມາຈ່າຍຕະຫຼາດນີ້ກໍຮັບເງິນຫຼຽນບາດ ແລ້ວກໍເພິ່ນຮັບເງິນຢວນ ຮັບເນາະ. ເງິນກີບກໍໜ້າຈະຮັບຢູ່ ແຕ່ວ່າເຮົາຍັງບໍ່ໄດ້ຖາມ ດຽວຊິເຂົ້າໄປຖາມເບິ່ງ. ເອື້ອຍຂາຍປາຢູ່ພີ້ ຂາຍໂລເທົ່າໃດ? ໂລ 80 ບາດ. ລາວຮັບເປັນເງິນບາດບໍ່? ເງິນຫຼຽນ ເງິນຫຼຽນບາດ. ອໍ ເອົາເນາະ. ໂດຍທຸກຄົນ ຄືສິນຄ້າທຸກຢ່າງຢູ່ຕະຫຼາດນອກເຂດນີ້ເນາະ ສ່ວນຫຼາຍເຂົາເຈົ້າຈະຄິດເປັນເງິນບາດ ແລ້ວເງິນຢວນເນາະ. ແຕ່ວ່າເທົ່າທີ່ນຸ່ນມາເນາະ ເຂົາເຈົ້າບໍ່ເວົ້າເລີຍເງິນກີບ ຄືນຸ່ນໄປຖາມຮ້ານຄ້າຕົວໃດກໍຄືເປັນເງິນບາດກັບເງິນຢວນເນາະທຸກຄົນ. ຕອນແລກນຸ່ນມາ ນຸ່ນຄິດວ່າເຂົາເຈົ້າຈະບໍ່ເອົາເງິນຫຼຽນ ນຸ່ນກໍເລີຍເຮັດເປັນ ລອງມາຈ່າຍເງິນຫຼຽນເນາະ ວ່າເພິ່ນຊິເອົາ ແຕ່ວ່າເພິ່ນກໍເອົາແທ້ເນາະ. ແລ້ວກໍຕອນນີ້ນຸ່ນຊິພາທຸກຄົນຍ່າງໄປເລາະຢູ່ເທິງນີ້ເນາະ ມີຢູ່ ອັນນີ້ ອັນ 10 ບາດ ຄືກັນ ອັນນີ້ 10 ບາດ ອໍ ທຸກຢ່າງຄື 10 ບາດໝົດ. ໂດຍ ຊິລອງປີ້ງ ປີ້ງໜ້ອຍໜຶ່ງ. ອັນນີ້ນຸ່ນກໍມາຊື້ນີ້ ໄສ້ກອກ ອັນໜຶ່ງ 10 ບາດທຸກຄົນ. ຄືຢາກກິນແຮງ ຕັ້ງແຕ່ມາແລ້ວວ່າຊິມາຊື້ໄສ້ກອກນີ້. ໂດຍອ້າຍ ອັນຢູ່ນີ້ນີ້ ອ້າຍຮັບອັນເງິນກີບບໍ່? ແບບ ຮັບຫວາ? ອໍ ຄິດວ່າແບບເງິນກີບແລ້ວບໍ່ຮັບ ຮັບແຕ່ເງິນຢວນກັບເງິນບາດຊີ້ເຈົ້າ. ອໍ ເປັນພະມ້າ ເປັນຈີນເນາະ. ແຕ່ວ່າສ່ວນຫຼາຍແບບ ອັນຄົນລາວເຮົາບໍ່ໄດ້ມາເລາະເນາະ ຕະຫຼາດນີ້ ບໍ່ໄດ້ມາເລາະເນາະ. ດຽວ ຫຼຽນບາດບໍ່ໄດ້ແລ້ວ ອັນນີ້ອະ ຫຼຽນບາດໜ້າຈະບໍ່ພໍແລ້ວ ເອົາໃຫ້ເພິ່ນ. ບໍ່ໃສ່ກໍໄດ້. ຂອບໃຈເດີ. ໂດຍທຸກຄົນ ຄືມື້ກີ້ນຸ່ນກໍໄດ້ໄປລົມກັບອ້າຍເພິ່ນເນາະ ແລ້ວກໍໄດ້ຊື້ອັນນີ້ ໄສ້ກອກນຳເພິ່ນເນາະ ກໍຄືໄມ້ລະ 10 ບາດເນາະ ສາມໄມ້ 30 ບາດເນາະທຸກຄົນ. ຄືອັນນີ້ 30 ບາດ ອັນນີ້ກໍ 30 ບາດເນາະ. ໝາກເງາະອັນນີ້ກໍຄື 60 ບາດ ແຕ່ວ່າເຮົາເອົາຫ້າຂີດກໍ 30 ບາດເນາະທຸກຄົນ. ຢູ່ຕະຫຼາດແຫ່ງນີ້ເນາະ ເພິ່ນກໍຮັບເງິນບາດເນາະ ແລ້ວກໍເງິນຢວນເພິ່ນກໍຮັບ ເງິນກີບເພິ່ນກໍຮັບ ແຕ່ວ່າບໍ່ແນ່ໃຈເພິ່ນໄລ່ແນວໃດ ແຕ່ວ່າຫຼຽນບາດເພິ່ນກໍຮັບເດີທຸກຄົນ. ສຳລັບຜູ້ໃດທີ່ມັກຄລິບນີ້ເນາະ ຢ່າລືມກົດໄລ້ ກົດ Subscribe ເພື່ອແຈ້ງເຕືອນຄລິບໃໝ່ໆຂອງນຸ່ນວ່າ EP ໜ້ານຸ່ນຊິພາທຸກຄົນໄປໃສ ໄປເຮັດຫຍັງເນາະ. ທຸກຄົນຢ່າລືມຕິດຕາມນຸ່ນແດ່ເດີ. ສຳລັບ EP ນີ້ສະບາຍດີທຸກຄົນ ບາຍບາຍ.